ໄກສອນ ພົມວິຫານ ລູກຮັກຂອງປະຊາຊົນ. ໃນປະຫວັດສາດແຫ່ງການກໍ່ຕັ້ງ, ປົກປັກ ແລະ ສ້າງສາປະເທດຊາດລາວ ຫຼາຍພັນປີມານັ້ນ ໄດ້ມີບັນພະບຸລຸດຫຼາຍທ່ານ ສ້າງຊື່ສຽງໂດ່ງດັງໄວ້ໃຫ້ລູກຫຼານຮຸ່ນຫຼັງ ເຊັ່ນ ຂຸນເຈືອງ, ຂຸນລໍ, ເຈົ້າຟ້າງຸ່ມ, ເຈົ້າໄຊເສດຖາ, ເຈົ້າສຸລິຍະວົງສາ, ເຈົ້າອະນຸວົງ ແລະ ອື່ນໆ. ໄຫຫີນ, ວັດພູຈຳປາສັກ. ພູສີ, ວັດວາອາຮາມ ເຊິ່ງເປັນສະຖາປັດຕະຍະກຳ, ສິລະປະກຳທີ່ຮຸ່ງເຮືອງເຫຼືອງເຫຼື້ອມ ໃນປະຫວັດສາດແຫ່ງການກໍ່ຕັ້ງ ແລະ ສ້າງສາປະເທດຊາດຂອງບັນດາບັນພະບຸລຸດເຮົາໃນເມື່ອກ່ອນ. ທາດຫຼວງທີ່ສູງເດັ່ນ ເປັນສັນຍະລັກແຫ່ງມານະຈິດກ້າວຂຶ້ນ, ຄວາມມຸ່ງມາດປາດຖະໜາໃນເອກະລາດ, ອິດສະຫຼະພາບຂອງປະຊາຊົນລາວ. ສະຖາປັດຕະຍະກຳດັ່ງກ່າວນັ້ນ ປຽບເໝືອນຕົ້ນໄມ້ໃຫຍ່ໃນປ່າດົງວົງກົດທີ່ເປັນມິ່ງຂວັນຂອງຊາດ. ໃນຕົ້ນສະຕະວັດທີ 20 ໄດ້ໃຫ້ກຳເນີດປະທານໄກສອນ ພົມວິຫານ ລູກຜູ້ຈົງຮັກພັກດີຂອງຊາດ. ດິນແດນສະຫວັນນະເຂດ ເຊິ່ງເປັນບ້ານເກີດເມືອງນອນຂອງປະທານໄກສອນ ພົມວິຫານ ໄດ້ປົກຄຸມໄປດ້ວຍແສງແດດອັນອົບອຸ່ນ. ທາດອີງຮັງແມ່ນໜຶ່ງໃນບັນດາຮ່ອງຮອຍປະຫວັດສາດທີ່ລືຊາ ແລະ ເປັນມິ່ງຂວັນຂອງຊາວສະຫວັນນະເຂດ. ວັນທີ 13 ທັນວາ 1920 ແອນ້ອຍໄກສອນ ໄດ້ກຳເນີດເກີດຂຶ້ນທີ່ບ້ານນາເຊັງ ເມືອງຄັນທະບູລີ ແຂວງສະຫວັນນະເຂດ. ເຮືອນຫຼັງນີ້ໄດ້ໃຫ້ຄວາມອົບອຸ່ນ ຄຸ້ມຄອງປະທານແຕ່ຄາວຍັງເຍົາໄວ ຈົນມາຮອດປັດຈຸບັນນີ້ ກໍຍັງສົ່ງຄວາມອົບອຸ່ນຂອງຜູ້ບັງເກີດເກົ້າ ນາຍລວນ ແລະ ໝອມດົກຢູ່. ນັບແຕ່ເລີ່ມຮຽນຍ່າງຢູ່ໃນຫ້ອງນອນຂອງມານດາ, ແອນ້ອຍໄກສອນກໍໄດ້ຟັງຄຳສັ່ງສອນຂອງຜູ້ເປັນພໍ່ແມ່ກ່ຽວກັບສິນທຳ ແລະ ການປະພຶດທີ່ດີ. ເຖິງວ່າແມ່ພັນຈະເຖົ້າແກ່ແລ້ວກໍຕາມ, ແຕ່ເພິ່ນກໍຍັງຈື່ໄດ້ໄລຍະຫຼານຊາຍໄກສອນຍັງຢູ່ໃນການລ້ຽງດູເບິ່ງແຍງຂອງຕົນ. ໄດ້ 3 ປີຕິເນາະ. ໄດ້ 3 ປີເອົາມາເຂົ້າໂຮງຮຽນນີ້ ເອົາໄປຮຽນ ເອົາໄປຮຽນ ຮຽນໄດ້ບໍ່ໄດ້ກໍຕາມ ຫາກໃຫ້ເວົ້າ. ເພິ່ນບອກນຳນາຍຄູ ປະມັນເວົ້າໃຫ້ມັນເຄີຍ ໄປໃຫ້ມັນເຄີຍ. ຮອດ 5 ປີແລ້ວປະ ປະໃຫ້ໄປເອງ ປະໃຫ້ໄປເອງ ໄປຮຽນເອງ ໄປຟັງຄວາມເວົ້ານາຍຄູນາຍອັນນັ້ນແຫຼະ ວ່າໄດ້ ບາດໄດ້ ບາດບໍ່ຫັ້ນແຫຼະ ບາດບໍ່ໄດ້ ບາດກໍບໍ່ໄດ້. ໂຮງຮຽນທ່າແຮ່ເປັນບ່ອນຮັບເອົາໄກສອນຜູ້ສະຫຼາດ ແລະ ດຸໝັ່ນຂະຫຍັນພຽນ ເຂົ້າສຶກສາຮ່ຳຮຽນເປັນຢ່າງດີ. ຜ່ານມາ, ນັກຮຽນໄດ້ເຂົ້າສຶກສາຮ່ຳຮຽນຢູ່ໃນໂຮງຮຽນແຫ່ງນີ້ກໍມີນັບບໍ່ຖ້ວນ. ມາຮອດປັດຈຸບັນ, ສຽງຫັດອ່ານຂອງພວກນ້ອງນ້ອຍເຫຼົ່ານັ້ນ ຄືຈັ່ງວ່າມີສຽງອ່ານຂອງເພື່ອນໄກສອນເຈືອຈານຢູ່ດ້ວຍ. ຈາກການບອກສອນຕັກເຕືອນຂອງຍາທ່ານປຸນ ຜູ້ເປັນອ້າຍຮັກຢູ່ວັດໄຊຍະພູມ ໄດ້ຄ່ອຍໆເຮັດໃຫ້ເດັກຊາຍໄກສອນເຫັນແຈ້ງເສັ້ນທາງແຫ່ງຊີວິດ ເໝືອນດັ່ງແສງສະຫວ່າງທີ່ສ່ອງລົງສູ່ບ້ານເກີດເມືອງນອນຂອງຕົນ, ນັ້ນກໍຄືຄວາມຮັກ ແລະ ການຕໍ່ສູ້. ສາຍນ້ຳຂອງເຖິງວ່າຈະໄຫຼລ່ອງໄປຕະຫຼອດ, ແຕ່ທ່ານ້ຳ ແລະ ຟອງນ້ຳແຫ່ງນີ້ ກໍຍັງຄົງຈື່ຈຳໄລຍະໄວໜຸ່ມຂອງປະທານໄກສອນ ທີ່ເຄີຍຫຼິ້ນກັບໝູ່ເພື່ອນໃນທ່ານ້ຳບ້ານເກີດຂອງຕົນ. ນົກນ້ອຍເມື່ອປີກແຂງກໍເລີ່ມບິນອອກຈາກຮັງ. ໜຸ່ມນັກຮຽນໄກສອນໄດ້ຈາກບ້ານເກີດເມືອງນອນ ເດີນທາງໄປສຶກສາຮ່ຳຮຽນຢູ່ທີ່ໂຮງຮຽນໂປຣເຕັກໂຕຣາ ຮາໂນ້ຍ. ຫຼາຍໆຄົນທີ່ຮຽນຈົບຈາກໂຮງຮຽນແຫ່ງນີ້ ກໍເປັນຜູ້ທີ່ມີຊື່ສຽງໂດ່ງດັງ, ເປັນສິ່ງເຮັດໃຫ້ຈິດໃຈຂອງໜຸ່ມນັກຮຽນໄກສອນທີ່ມາແຕ່ແດນໄກ ມີຄວາມກະຕືລືລົ້ນ, ຫ້າວຫັນ, ສຶກສາຄົ້ນຄວ້າຮ່ຳຮຽນ. ວັນເວລາຜ່ານໄປບໍ່ພໍເທົ່າໃດ, ນັກຮຽນໄກສອນກໍເຕີບໃຫຍ່ຂຶ້ນເປັນບ່າວ. ດວງຕາທັງຄູ່ໄດ້ບົ່ງບອກເຖິງຄວາມຮັບຮູ້ອັນສຳຄັນຍິ່ງນັ້ນ ຄືປະຊາຊົນຫວຽດນາມ ກໍຄືປະຊາຊົນລາວ ລ້ວນແຕ່ຖືກກົດຂີ່ຂົ່ມເຫງຈາກສັດຕູຜູ້ຮຸກຮານຕົວດຽວກັນ. ສຽງຊີກໂສ້ທີ່ນັກໂທດຍ່າງລາກໄປຕາມທ້ອງຖະໜົນ ຄືຈັ່ງວ່າດັງກ້ອງຢູ່ໃນຫູຂອງລາວ. ຈິດໃຈຂອງລາວສະເນືອນຕາມຈັງຫວະຂອງຂະບວນການປະຕິວັດ, ຂະບວນການຕໍ່ສູ້ຕ່າງໆຂອງກຳມະກອນບໍ່ແນງໂພນຕິ້ວ, ເປັນສຽງເພງທີ່ດັງກ້ອງກັງວານຂອງໄວໜຸ່ມລາວໃນຂະບວນການຮັກຊາດ. ໂດຍຮັບຮູ້ແຈ້ງສະພາວະການການເມືອງຂອງໂລກພວມມີການປ່ຽນແປງ, ຊາວໜຸ່ມລາວທີ່ປ່ຽມລົ້ນໄປດ້ວຍນ້ຳໃຈຮັກຊາດ ກໍໄດ້ເຂົ້າຮ່ວມຂະບວນການຕໍ່ສູ້ຂອງນັກຮຽນນັກສຶກສາຢູ່ຫວຽດນາມ ເພື່ອຕໍ່ສູ້ທວງເອົາສິດດຳລົງຊີວິດ, ສິດເສລີພາບມາໃຫ້ປະຊາຊົນຫົວເມືອງຂຶ້ນ. ເດືອນພຶດສະພາ 1945 ກອງທັບແດງໂຊວຽດຕີຊະນະຟາດຊິດຮິດແລ ແລະ ບຸກເຂົ້າແບກແລັງ. ຢູ່ອາຊີ, ຟາດຊິດຍີ່ປຸ່ນຍອມຈຳນົນ. ປະຊາຊົນຫວຽດນາມລຸກຮືຂຶ້ນຍຶດອຳນາດການປົກຄອງ, ໃນຂະນະທີ່ຂະບວນການປະຕິວັດຂອງປະຊາຊົນສາມປະເທດໃນອິນໂດຈີນ ພວມຂຶ້ນສູ່ກະແສສູງ. ຊາຍໜຸ່ມໄກສອນ ພົມວິຫານ ໄດ້ກັບມາສະຫວັນນະເຂດ. ພາຍຫຼັງທີ່ຍີ່ປຸ່ນໄດ້ໂຄ່ນລົ້ມອຳນາດການປົກຄອງຝຣັ່ງໃນທົ່ວອິນໂດຈີນ, ສະຫາຍໄກສອນໄດ້ຈາກຮ່າໂນ້ຍມາສະຫວັນນະເຂດ ແລະ ກໍໄດ້ມີການຫາຕິດຕໍ່ກັບຜູ້ແທນຂອງພັກຄອມມູນິດອິນໂດຈີນທີ່ປະຈຳຢູ່ສະຫວັນນະເຂດ ແລະ ຫຼັງຈາກນັ້ນກໍໄດ້ເຂົ້າຮ່ວມຂະບວນການຍຶດອຳນາດການປົກຄອງທີ່ສະຫວັນນະເຂດ. ແລະ ຫຼັງຈາກຍຶດອຳນາດການປົກຄອງແລ້ວ, ພວກຂ້າພະເຈົ້າກໍໂດຍຫົວຄິດຂອງສະຫາຍໄກສອນ ແລະ ໄດ້ມີການຈັດຕັ້ງກຳລັງປະກອບອາວຸດ ໂດຍທີ່ຍີ່ປຸ່ນໄດ້ມອບປືນໃຫ້ 120 ກະບອກ. ວັນທີ 23 ສິງຫາ 1945 ຍຶດອຳນາດການປົກຄອງຢູ່ວຽງຈັນ. ແລະ ປະກາດປະເທດລາວເປັນເອກະລາດ ໃນວັນທີ 12 ຕຸລາ 1945. ໃນຂະນະທີ່ການປະຕິວັດຂອງປະຊາຊົນສາມປະເທດອິນໂດຈີນຍັງອ່ອນນ້ອຍ, ພວກລ່າເມືອງຂຶ້ນຝຣັ່ງໄດ້ກັບຄືນມາຮຸກຮານເທື່ອທີສອງ. ສຽງປືນຕໍ່ຕ້ານໄດ້ດັງກ້ອງກັງວານໄປທົ່ວປະເທດໂດຍທັນທີ. ໃນໄລຍະນີ້, ຊາຍໜຸ່ມໄກສອນໄດ້ເຂົ້າເຮັດວຽກຢູ່ໃນອົງການຕິດຕໍ່ລາວ-ຫວຽດນາມທີ່ຮ່າໂນ້ຍ ແລະ ໄດ້ພົບປະທານໂຮຈິມິນເປັນຄັ້ງທຳອິດ. ເພິ່ນຍັງຈື່ບໍ່ລືມຄຳເວົ້າປະທານໂຮຈິມິນວ່າ, ຄົນຫວຽດນາມ, ຄົນລາວ ຕ້ອງສາມັກຄີກັນຕ້ານພວກລ່າເມືອງຂຶ້ນຝຣັ່ງເພື່ອກູ້ຊາດ. ໃນດິນແດນລາວໄດ້ມີການສ້າງຕັ້ງບັນດາຮາກຖານການປະຕິວັດຂຶ້ນຢ່າງຕໍ່ເນື່ອງກັນ. ຫວນຄືນໄລຍະອັນຟົດຟື້ນຄາວໄວໜຸ່ມ, ສະຫາຍ ອະນຸຮັກ ພູມສະຫວັນ ກ່າວວ່າ, ອັນນີ້ພາຍຫຼັງທີ່ພວກລ່າເມືອງຂຶ້ນຝຣັ່ງໄດ້ກັບມາຮຸກຮານປະເທດຊາດເປັນເທື່ອທີສອງ ແລະ ຄວາມຮຽກຮ້ອງຕ້ອງການເວລານັ້ນ ແມ່ນຕ້ອງດຳເນີນການຂົນຂວາຍປຸກລຸກໃຫ້ປະຊາຊົນລຸກຂຶ້ນຕ້ານກັບການຮຸກຮານ ແລະ ສ້າງຕັ້ງກຳລັງປະກອບອາວຸດເພື່ອດຳເນີນການຕໍ່ສູ້ນະ. ສະຫາຍໄກສອນ ພົມວິຫານ ແລະ ຂ້າພະເຈົ້າເວລານັ້ນ ໄດ້ພ້ອມກັນຈັດຕັ້ງຄະນະກຳມະການຕໍ່ຕ້ານພາກຕາເວັນອອກ ແລະ ໄດ້ດຳເນີນວຽກງານຕໍ່ສູ້ມາຮອດເດືອນ 8 ປີ 1950 ຈຶ່ງໄດ້ພ້ອມກັນເປີດກອງປະຊຸມໃຫຍ່ແນວລາວອິດສະຫຼະເທື່ອທຳອິດ ແລະ ໄດ້ສ້າງຕັ້ງລັດຖະບານລາວຕໍ່ຕ້ານ ອັນມີສະຫາຍສຸພັນນະວົງເປັນມະຫາເສນາ, ສະຫາຍໄກສອນ ພົມວິຫານ ເປັນລັດຖະເສນາກະຊວງປ້ອງກັນຊາດ ແລະ ຂ້າພະເຈົ້າເປັນລັດຖະເສນາກະຊວງເສດຖະກິດການເງິນ. ເຮືອຄຳຈອດທ່າ ບໍ່ທໍ່ຫີນຊຳທ່າ. ໂດຍເຂົ້າໃຈຄຳສຸພາສິດດັ່ງກ່າວຢ່າງເລິກເຊິ່ງ, ສະຫາຍໄກສອນ ພົມວິຫານ ໄດ້ຮັບຮູ້ແຕ່ຫົວທີວ່າ ບົດບາດຂອງປະຊາຊົນແມ່ນພື້ນຖານອັນແໜ້ນແກ່ນຂອງການປະຕິວັດ. ດັ່ງນັ້ນ, ສະຫາຍຈຶ່ງໄດ້ເອົາໃຈໃສ່ປຸກລະດົມຂະບວນການປະຕິວັດຂອງປະຊາຊົນ, ກໍ່ສ້າງຮາກຖານການເມືອງ, ກຳລັງປະກອບອາວຸດ ຢູ່ເຂດເມືອງຊຽງຄໍ້ ແຂວງຫົວພັນ. ເຖິງວ່າຈະຈາກເຂດທີ່ໝັ້ນດັ່ງກ່າວໄປນານແສນນານປານໃດກໍຕາມ, ແຕ່ຈິດໃຈຍັງຫ່ວງຫາ ແລະ ວັນນີ້ ສະຫາຍໄກສອນ ພົມວິຫານ ໄດ້ກັບຄືນມາຢ້ຽມຢາມເຂດເຄື່ອນໄຫວຕໍ່ຕ້ານໃນເມື່ອກ່ອນ. ຖ້ຳແມ ເຖິງວ່າຈະເປັນຖ້ຳທຳມະຊາດ ແລະ ວ່າງເປົ່າກໍຕາມ, ຈາກຜ້າຫົ່ມ, ໂສ້ງ, ເສື້ອ, ເຄື່ອງໃຊ້ສອຍໃນການດຳລົງຊີວິດປະຈຳວັນທີ່ປະຖົມປະຖານ ແລະ ງ່າຍດາຍນັ້ນ, ກໍສະແດງໃຫ້ເຫັນຊີວະທັດຂອງຜູ້ນຳປະຕິວັດທີ່ດີເດັ່ນຜູ້ໜຶ່ງ. ວັນທີ 6 ມັງກອນ 1949 ສະຫາຍໄກສອນໄດ້ສະໝັກເຂົ້າເປັນສະມາຊິກພັກຄອມມູນິດອິນໂດຈີນ. ຢູ່ໃນດິນແດນບ້ານລາວຮຸ່ງປະຫວັດສາດແຫ່ງນີ້, ກອງລາຊະວົງໄດ້ຮັບການສ້າງຕັ້ງ ໂດຍແມ່ນສະຫາຍໄກສອນຝຶກຝົນຫຼໍ່ຫຼອມ ແລະ ເປັນຜູ້ບັນຊາໂດຍກົງ. ວັນທີ 20 ມັງກອນ 1949 ກອງທັບລາວອິດສະຫຼະໄດ້ຮັບການສ້າງຕັ້ງຂຶ້ນ, ເຊິ່ງເປັນຕົ້ນກຳເນີດຂອງກອງທັບປະຊາຊົນລາວໃນປັດຈຸບັນ, ໂດຍແມ່ນສະຫາຍໄກສອນເປັນຜູ້ບັນຊາການສູງສຸດ. ເດືອນສິງຫາ 1950 ຢູ່ຖານທີ່ໝັ້ນປະຕິວັດ, ກອງປະຊຸມໃຫຍ່ແນວລາວຕໍ່ຕ້ານທົ່ວປະເທດ ໄດ້ເລືອກຕັ້ງສະຫາຍໄກສອນເປັນກຳມະການສູນກາງແນວລາວອິດສະຫຼະ, ທັງເປັນລັດຖະມົນຕີກະຊວງປ້ອງກັນປະເທດຂອງລັດຖະບານລາວຕໍ່ຕ້ານ. ຈາກກອງກຳລັງປະກອບອາວຸດທີ່ຢູ່ກະຈັດກະຈາຍ, ຍິ່ງສູ້ຮົບກໍຍິ່ງເຕີບໃຫຍ່ຂະຫຍາຍຕົວທາງດ້ານຈຳນວນ ແລະ ຄຸນນະພາບ, ກາຍເປັນກຳລັງທີ່ເຂັ້ມແຂງ, ປະກອບມີຫຼາຍເຫຼົ່າລົບ, ທະຫານຫຼວງ, ທະຫານທ້ອງຖິ່ນ ແລະ ທະຫານລາດກອງຫຼອນ. ຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ, ກອງທັບລາວອິດສະຫຼະ ກໍໄດ້ຮັບການຊ່ວຍເຫຼືອລ້ຽງດູຈາກປະຊາຊົນ. ຄວາມສາມັກຄີລະຫວ່າງທະຫານກັບປະຊາຊົນ ໄດ້ກາຍເປັນກ້ອນກຳລັງອັນມະຫາສານ, ເຮັດໃຫ້ການປະຕິວັດໄດ້ຮັບໄຊຊະນະເປັນລຳດັບມາ. ໃນຄ່ຳຄືນມື້ນີ້, ທະຫານ ແລະ ປະຊາຊົນໄດ້ຄຽງບ່າຄຽງໄຫຼ່ຟ້ອນລຳຕາມຈັງຫວະລຳວົງ ເພື່ອອອກສູ່ແນວໜ້າໃນມື້ອື່ນ ດ້ວຍຄວາມຕັດສິນໃຈສູງ ຕີເອົາຊະນະສັດຕູ ຄືດັ່ງຄຳອົບຮົມສັ່ງສອນຂອງສະຫາຍໄກສອນ ພົມວິຫານ ທີ່ວ່າ ພວກເຮົາຈະສູ້ຮົບດ້ວຍຄວາມເສຍສະຫຼະ ເພື່ອເອກະລາດຂອງຊາດ ແລະ ຄວາມຜາສຸກຂອງປະຊາຊົນບັນດາເຜົ່າ. ດ້ວຍໄຊຊະນະຢ່າງລຽນຕິດຂອງປະຊາຊົນສາມປະເທດໃນອິນໂດຈີນ, ແຕ່ພາກເໜືອຮອດພາກໃຕ້ຂອງລາວ ແລະ ພາກຕາເວັນອອກຂອງກຳປູເຈຍ ເປັນຕົ້ນແມ່ນໄຊຊະນະຢູ່ດຽນບຽນຟູຂອງຫວຽດນາມ ໄດ້ພາໄປເຖິງການເຊັນສັນຍາເຊີແນວ 1954. ພວກຝຣັ່ງຍອມຮັບຮູ້ເອກະລາດ, ອະທິປະໄຕ, ເອກະພາບ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມປະເທດໃນອິນໂດຈີນ. ປະຕິບັດຕາມສັນຍາເຊີແນວ, ກຳລັງປະຕິວັດໄດ້ຂຶ້ນໄປເຕົ້າໂຮມຢູ່ສອງແຂວງຫົວພັນ ແລະ ຜົ້ງສາລີ. ປະຊາຊົນຕ້ອນຮັບກຳລັງປະຕິວັດດ້ວຍຄວາມຮັກແພງເອື້ອອາລີ. ຄຳອວຍພອນໃນພິທີບາສີ ລ້ວນແຕ່ສະແດງຄວາມເຊື່ອໝັ້ນ, ຄວາມມຸ່ງຫວັງຂອງປະຊາຊົນຕໍ່ການປະຕິວັດ. ໂດຍປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງພັກຄອມມູນິດອິນໂດຈີນ ໃນປີ 1951 ນັ້ນ, ສະຫາຍໄກສອນ ພົມວິຫານ, ໜູຮັກ ພູມສະຫວັນ ແລະ ສະຫາຍອື່ນໆ ໄດ້ຕັ້ງໜ້າກະກຽມໃຫ້ແກ່ການສ້າງຕັ້ງພັກປະຕິວັດຂອງຕົນ. ວັນທີ 22 ມີນາ 1955 ກອງປະຊຸມສ້າງຕັ້ງພັກປະຊາຊົນລາວໄດ້ໄຂຂຶ້ນຢູ່ຖານທີ່ໝັ້ນແຂວງຫົວພັນ. ກອງປະຊຸມໃຫຍ່ໄດ້ເລືອກຕັ້ງສະຫາຍໄກສອນ ພົມວິຫານ ເປັນເລຂາຄະນະຊີ້ນຳສູນກາງພັກ, ທັງເປັນເລຂາຄະນະພັກທະຫານສູນກາງ. ຕັ້ງແຕ່ນັ້ນມາ, ການປະຕິວັດລາວໄດ້ມີພັກການເມືອງທີ່ເປັນຂອງລາວເອງ ນຳພາການຕໍ່ສູ້ໂດຍກົງ. ການຕໍ່ສູ້ກູ້ຊາດຂອງປະຊາຊົນລາວ ໄດ້ດຳເນີນມາຮອດປີ 1954 ນະ ຝຣັ່ງໄດ້ຍອມເຊັນສັນຍາເຊີແນວ ຮັບຮູ້ເອກະລາດ ແລະ ຮັບຮູ້ກຳລັງຕໍ່ຕ້ານ ແລະ ພວກຂ້າພະເຈົ້ານະ ກໍໄດ້ສືບຕໍ່ດຳເນີນການຕໍ່ສູ້ນະ ດ້ານໜຶ່ງຕໍ່ສູ້ເພື່ອປົກປັກຮັກສາເຂດປົດປ່ອຍ ແລະ ດ້ານໜຶ່ງກໍເພື່ອດຳເນີນການເຈລະຈາສ້າງຄວາມຖືກຕ້ອງປອງດອງຊາດນະ ເພື່ອຍາດແຍ່ງ ເພື່ອເຮັດໃຫ້ການຕໍ່ສູ້ກ້າວຂຶ້ນໃນໄລຍະໃໝ່ນະ. ເມື່ອເປັນແນວນັ້ນ ພວກຂ້າພະເຈົ້າຈຶ່ງປ່ຽນນະ ຊື່ແນວລາວອິດສະຫຼະມາເປັນແນວລາວຮັກຊາດນະ ເພື່ອເຕົ້າໂຮມທຸກກຳລັງ ທຸກຊັ້ນຄົນ ແລະ ລວມທັງໃນວົງເຊື້ອເຈົ້ານະ ເພື່ອໃຫ້ເປັນກຳລັງອັນຍິ່ງໃຫຍ່ ດຳເນີນການຕໍ່ສູ້. ກອງປະຊຸມໃຫຍ່ສ້າງຕັ້ງແນວລາວຮັກຊາດ ເປັນສິ່ງຢັ້ງຢືນຢ່າງໜັກແໜ້ນເຖິງກຳລັງແຮງແຫ່ງຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ ທີ່ກ້າວເດີນໄປຕາມເສັ້ນທາງປະຕິວັດ ເພື່ອຜົນປະໂຫຍດຂອງປະເທດຊາດ. ດ້ວຍເຈດຕະນາດີ, ກຳລັງປະເທດລາວໄດ້ເຊັນສັນຍາວຽງຈັນປີ 1957 ແລະ ເຂົ້າຮ່ວມການປອງດອງຊາດ, ປະຕິບັດການປະນີປະນອມຢ່າງມີຫຼັກການ. ໃນຖານະເປັນຜູ້ຂັບທ້າຍເຮືອປະຕິວັດ, ສະຫາຍໄກສອນ ພົມວິຫານ ໄດ້ເຂົ້າໃຈດີວ່າ ບໍ່ທັນແມ່ນທ່າຈອດສຸດທ້າຍ, ຫາກຍັງຈະຕ້ອງຜ່ານຜ່າຄື້ນຟອງ, ແກ້ງຕາດ ແລະ ຄວາມຫຍຸ້ງຍາກນານາປະການອີກຕໍ່ໄປ. ເດືອນ 5 1958 ສະຫາຍໄກສອນອອກສະໝັກເລືອກຕັ້ງຜູ້ແທນສະພາເພີ່ມເຕີມທີ່ແຂວງອັດຕະປື ແລະ ຖືກພວກຜະເດັດການສໍ້ໂກງປ່ຽນບັດດ້ວຍກົນອຸບາຍ, ເຮັດໃຫ້ບັນດາຜູ້ແທນຝ່າຍປະເທດລາວປະລາໄຊໃນການເລືອກຕັ້ງ ແລະ ພວກຜະເດັດການຝ່າຍຂວາໄດ້ໂຄ່ນລົ້ມລັດຖະບານປະສົມ, ດຳເນີນການປາບປາມບັນດານັກຕໍ່ຕ້ານເກົ່າໃນທົ່ວປະເທດຢ່າງປ່າເຖື່ອນ. ປະຊາຊົນລາວ, ການປະຕິວັດລາວ ຕ້ອງກຳອາວຸດຕໍ່ສູ້ຕ້ານສັດຕູອີກເທື່ອໃໝ່. ສູນກາງພັກປະຊາຊົນລາວໂຮມປະຊຸມຢູ່ນະຄອນຫຼວງວຽງຈັນ ຮັບຮູ້ແຈ້ງສະພາວະການ ແລະ ເລ່ກົນໃໝ່ຂອງສັດຕູ. ກອງປະຊຸມໄດ້ມີມະຕິຕົກລົງທີ່ສຳຄັນສຳລັບໄລຍະໃໝ່ຂອງການປະຕິວັດ. ສະຫາຍໄກສອນ ພົມວິຫານ ໄດ້ມີແຜນນະໂຍບາຍຫັນທິດການຕໍ່ສູ້. ສະຫາຍໃດທີ່ມີຖານະຖືກຕ້ອງຕາມກົດໝາຍ ໃຫ້ສືບຕໍ່ຕໍ່ສູ້ຖືກຕ້ອງຕາມກົດໝາຍຢູ່ວຽງຈັນ. ສະຫາຍໃດບໍ່ມີຖານະຖືກຕ້ອງຕາມກົດໝາຍ ໃຫ້ກັບຄືນໄປສູ່ເຂດທີ່ໝັ້ນປະຕິວັດ ເພື່ອສືບຕໍ່ນຳພາການຕໍ່ສູ້. ໃຊ້ວິທີຫຼອກສັດຕູ, ສະຫາຍໄກສອນໄດ້ຖອນຕົວອອກຈາກວຽງຈັນ. ສະຫາຍຄຳໄຕ ສີພັນດອນ ຕ້ອນຮັບສະຫາຍຢູ່ສະຫວັນນະເຂດ, ຈາກນັ້ນກໍກັບຄືນໄປສູ່ຖານທີ່ໝັ້ນ. ເມື່ອກັບຄືນຮອດຖານທີ່ໝັ້ນປະຕິວັດ, ສະຫາຍໄກສອນໄດ້ເຜີຍແຜ່ແຜນນະໂຍບາຍຫັນທິດຕໍ່ສູ້ຂອງພັກຢ່າງຕັ້ງໜ້າ. ຈາກຄຳຊີ້ນຳຂອງສະຫາຍໄກສອນທີ່ວ່າ, ບັນດາສະຫາຍແມ່ນເປັນຜູ້ປະເສີດ, ແມ່ນກ້ອນເພັດຂອງການປະຕິວັດ. ບໍ່ວ່າຈະຢູ່ໃນສະພາບການໃດກໍບໍ່ໄດ້ວາງອາວຸດ, ຕ້ອງປົກປັກຮັກສາກຳລັງ. ຄຳເວົ້າດັ່ງກ່າວໄດ້ກາຍເປັນທິດນຳສຳລັບກອງພັນທີ 2 ຂອງຝ່າຍປະເທດລາວ ໃນການຜ່າວົງປິດລ້ອມຂອງສັດຕູຢູ່ທົ່ງໄຫຫີນ ແຂວງຊຽງຂວາງ. ເຫດການທົ່ງໄຫຫີນໄດ້ເຮັດໃຫ້ສັດຕູອົກສັ່ນຂວັນເສຍ. ສະພາວະການໃໝ່ເກີດຂຶ້ນ, ກາລະໂອກາດຄ່ຳມາຮອດ. ຄືນວັນນັ້ນ, ບັນດາຜູ້ນຳຂອງການປະຕິວັດໄດ້ໂຕນອອກຈາກຄຸກໂພນເຄັງ ກັບຄືນສູ່ຖານທີ່ໝັ້ນປະຕິວັດຢ່າງປອດໄພ. ດ້ວຍແນວທາງປະຕິວັດອັນຖືກຕ້ອງ ແລະ ເປັນທຳ, ດ້ວຍກຳລັງແຮງຂອງນະໂຍບາຍມະຫາສາມັກຄີຂອງແນວລາວຮັກຊາດ, ຈຶ່ງພາໃຫ້ເກີດການລັດຖະປະຫານຮັກຊາດຂອງກອງພັນທະຫານລາບອາກາດທີ 2 ຂອງຝ່າຍລາຊະອານາຈັກຢູ່ວຽງຈັນ ໃນຄ່ຳຄືນວັນທີ 9 ເດືອນ 8 1960. ກຳລັງທີ່ເຮັດລັດຖະປະຫານຮັກຊາດຈຳນວນ